Good afternoon, everybody. ສະບາຍດີທຸກຄົນ. ມື້ນີ້ເຮົາມາຮຽນຄຳກິລິຍາທີ່ເອີ້ນວ່າ verb to be ທີ່ມັນມີຄວາມໝາຍວ່າເປັນ, ຢູ່, ຄື, ແມ່ນ. ເຮົາມາອ່ານພ້ອມກັນເລີຍເດີ້. I am ແປວ່າຂ້ອຍແມ່ນ. You are ແປວ່າເຈົ້າແມ່ນ. He is ລາວຊາຍແມ່ນ. She is ລາວຍິງແມ່ນ. It is ມັນແມ່ນ. You are ພວກເຈົ້າແມ່ນ. We are ພວກເຮົາແມ່ນ. They are ພວກເຂົາເຈົ້າແມ່ນ. ຊົ່ວໂມງໜ້າເຮົາຈະມາຍົກຕົວຢ່າງໃຫ້ຟັງວ່າຈະໃຊ້ໄປປະກອບປະໂຫຍກແນວໃດ. ເອົາມາອ່ານລືມຄືນພາສາອັງກິດຕື່ມເທື່ອໜຶ່ງ. I am. You are. He is. She is. It is. You are. We are. They are. ມາອ່ານຄືນຕື່ມເທື່ອໜຶ່ງ ພ້ອມກັບຄຳແປເປັນພາສາລາວ ພ້ອມກັນເລີຍ. I am ຂ້ອຍແມ່ນ. You are ເຈົ້າແມ່ນ. He is ລາວຊາຍແມ່ນ. She is ລາວຍິງແມ່ນ. It is ມັນແມ່ນ. You are ພວກເຈົ້າແມ່ນ. We are ພວກເຮົາແມ່ນ. They are ພວກເຂົາເຈົ້າແມ່ນ. ເອົາ ໃຫ້ນັກຮຽນໄປທ່ອງຂຶ້ນໃຈ. ບົດຮຽນໜ້າເຮົາຈະໄດ້ມາຍົກຕົວຢ່າງ. I am a student. ພົບກັນໃນຊົ່ວໂມງໜ້າ. Thank you so much, everybody. ຂອບໃຈຫຼາຍໆທຸກຄົນ.